ອົງການແຮງງານສາກົນ ຫຼື ອົງການໄອໂລ ໄດ້ສ້າງຕັ້ງຂຶ້ນໃນປີ 1919 ແມ່ນໜຶ່ງໃນອົງການເຄືອຂ່າຍຂອງອົງການສະຫະປະຊາຊາດ ທີ່ໄດ້ເຕົ້າໂຮມເອົາອົງການຕາງໜ້າລັດຖະບານ, ອົງການຕາງໜ້າຜູ້ອອກແຮງງານ ແລະ ອົງການຕາງໜ້າຜູ້ໃຊ້ແຮງງານ, ໂດຍເອີ້ນວ່າລະບົບໄຕພາຄີ ເພື່ອເຮັດໜ້າທີ່ຮ່ວມກັນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າເປັນສະມາຊິກຂອງອົງການແຮງງານສາກົນ ໃນວັນທີ 23 ມັງກອນ ປີ 1964 ໃນຖານະທີ່ເປັນຕົວແທນໃຫ້ແກ່ລັດຖະບານໃນລະບົບໄຕພາຄີ ຕາມລັດຖະທຳມະນູນຂອງອົງການແຮງງານສາກົນ, ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ເຄື່ອນໄຫວຈັດຕັ້ງປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງປະເທດສະມາຊິກຢ່າງຕັ້ງໜ້າ, ເປັນໃຈກາງໃນການຄົ້ນຄວ້າ, ຜັນຂະຫຍາຍສົນທິສັນຍາ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເປັນພາຄີ ມາເປັນນະໂຍບາຍ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ, ທັງເປັນໃຈກາງດັດສົມສາຍພົວພັນລະຫວ່າງຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງເຂົາເຈົ້າ. ຂະແໜງແຮງງານ ແລະ ສະຫວັດດີການສັງຄົມ ໃນຖານະທີ່ເປັນຕົວແທນໃຫ້ແກ່ລັດຖະບານ ໃນການດັດສົມສາຍພົວພັນລະຫວ່າງຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ເພື່ອເປັນການປົກປ້ອງສິດຜົນປະໂຫຍດອັນຊອບທຳຂອງຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໄດ້ມີການເຄື່ອນໄຫວຢ່າງຫ້າວຫັນ ເປັນຕົ້ນໄດ້ຄົ້ນຄວ້າ ແລະ ຜັນຂະຫຍາຍບັນດາສົນທິສັນຍາທີ່ ສປປ ລາວ ໄດ້ໃຫ້ສັດຕະຍາບັນມາເປັນນະໂຍບາຍ, ມາເປັນກົດໝາຍ ແລະ ນິຕິກຳລຸ່ມກົດໝາຍ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ. ພວກເຮົາໄດ້ເຂົ້າຮ່ວມການປຶກສາຫາລື, ປະກອບຄຳຄິດຄຳເຫັນດ້ວຍຄວາມຮັບຜິດຊອບສູງ ແລະ ສະໜອງຂໍ້ມູນທີ່ເປັນປະໂຫຍດໃຫ້ແກ່ຄະນະກຳມະການມາດຕະຖານແຮງງານສາກົນ ແລະ ໄດ້ປະຕິບັດພັນທະອື່ນຕາມສິດ ແລະ ພັນທະຂອງບັນດາປະເທດສະມາຊິກ. ຕະຫຼອດໄລຍະເວລາ 60 ປີຜ່ານມານີ້, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ສັດຕະຍາບັນສົນທິສັນຍາຂອງອົງການແຮງງານສາກົນທັງໝົດ 12 ສະບັບ. ໃນນີ້, ສົນທິສັນຍາພື້ນຖານຂອງປະເທດສະມາຊິກເຈັດສະບັບຄື ເລກທີ 29 ວ່າດ້ວຍການໃຊ້ແຮງງານໂດຍການບັງຄັບ, ເລກທີ 138 ວ່າດ້ວຍອາຍຸຕ່ຳສຸດຂອງການເຮັດວຽກ, ເລກທີ 182 ວ່າດ້ວຍແຮງງານເດັກໃນຮູບແບບທີ່ຮ້າຍແຮງທີ່ສຸດ, ເລກທີ 100 ວ່າດ້ວຍຄວາມສະເໝີພາບໃນການໄດ້ຮັບຄ່າຕອບແທນ, ເລກທີ 111 ວ່າດ້ວຍການຈຳແນກການຈ້າງງານ ແລະ ອາຊີບ, ເລກທີ 155 ວ່າດ້ວຍຄວາມປອດໄພ ແລະ ສຸຂະພາບແຮງງານ ແລະ ເລກທີ 187 ວ່າດ້ວຍຂອບແຜນງານສົ່ງເສີມວຽກງານຄວາມປອດໄພ ແລະ ສຸຂະພາບແຮງງານ. ສົນທິສັນຍາການປົກຄອງໜຶ່ງສະບັບຄື ສົນທິສັນຍາເລກທີ 144 ວ່າດ້ວຍການປຶກສາຫາລືສາມຝ່າຍ ແລະ ສົນທິສັນຍາທາງດ້ານວິຊາການສີ່ສະບັບຄື ສົນທິສັນຍາເລກທີ 006 ວ່າດ້ວຍວຽກງານກາງຄືນສຳລັບແຮງງານໄວໜຸ່ມຂະແໜງອຸດສາຫະກຳ, ເລກທີ 013 ວ່າດ້ວຍສານຕະກົ່ວ, ສານຂາວໃນສີທາ, ເລກທີ 004 ວ່າດ້ວຍວຽກງານກາງຄືນສຳລັບແມ່ຍິງ. ສົນທິສັນຍາສະບັບນີ້ໄດ້ຖອນອອກແລ້ວ ແລະ ສົນທິສັນຍາເລກທີ 171 ວ່າດ້ວຍການເຮັດວຽກກາງຄືນ. On behalf of the ILO Country Office for Thailand, Cambodia, and the Lao People's Democratic Republic, I offer warm congratulations to Lao People's Democratic Republic on the 60th anniversary of its membership in the International Labour Organization. We recognize Lao PDR's commitment to the principles of the ILO over the past six decades and the progress made in fostering decent work, strengthening labor rights, and advancing social protection. Your election in 2024 as a deputy member of the ILO governing body reflects the progress made and your potential to contribute to shaping the global labor environment. We have great confidence in Lao PDR's continued progress as it transitions from a least developed country. ILO will certainly provide ongoing support to Lao PDR during this journey. We pledge to work together towards achieving decent work, social justice, and ensuring no one is left behind. Let us celebrate our enduring partnership and shared commitment to a better future for all people in Lao PDR. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເອົາໃຈໃສ່ຈັດຕັ້ງປະຕິບັດ ແລະ ແກ້ໄຂຫຼາຍບັນຫາສຳຄັນກ່ຽວກັບວຽກງານແຮງງານ, ແນໃສ່ເພີ່ມທະວີການປົກປ້ອງທາງສັງຄົມ, ສົ່ງເສີມວຽກທີ່ມີຄຸນຄ່າ ແລະ ເປັນທຳ, ສົ່ງເສີມສິດທິໃນການເຮັດວຽກ, ສ້າງຄວາມເຂັ້ມແຂງໃນການປົກປ້ອງສັງຄົມ, ສ້າງຄວາມເຂັ້ມແຂງລະບົບການປົກປ້ອງສັງຄົມແຫ່ງຊາດ, ສ້າງຄວາມເຂັ້ມແຂງໃນການປຶກສາຫາລືຂອງການຈັດຕັ້ງສາມຝ່າຍ, ໂດຍວາງນະໂຍບາຍ, ອອກກົດໝາຍ ແລະ ນິຕິກຳໃຕ້ກົດໝາຍ, ເປັນຕົ້ນແມ່ນ ກົດໝາຍວ່າດ້ວຍແຮງງານ, ກົດໝາຍວ່າດ້ວຍການປະກັນສັງຄົມ, ກົດໝາຍວ່າດ້ວຍການຈັດຫາງານ, ກົດໝາຍວ່າດ້ວຍການພັດທະນາສີມືແຮງງານ, ດຳລັດ, ຂໍ້ຕົກລົງ, ຄຳແນະນຳ, ບົດແນະນຳ ແລະ ບັນດາແຜນຍຸດທະສາດ, ແຜນງານ, ໂຄງການ, ກິດຈະກຳ ເພື່ອເພີ່ມທະວີໃນການປົກປ້ອງ, ຄຸ້ມຄອງຜູ້ອອກແຮງງານ ແລະ ຜູ້ໃຊ້ແຮງງານໃຫ້ມີຄວາມເປັນທຳໃນສັງຄົມຫຼາຍຂຶ້ນ. ອົງການກຳມະບານລາວເປັນອົງການຜູ້ຕາງໜ້າຜູ້ອອກແຮງງານ, ທັງເປັນຕົວແທນແຫ່ງການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ອອກແຮງງານລາວບັນດາເຜົ່າ. ເພື່ອຮັບປະກັນໃນການປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ອອກແຮງງານ, ອົງການກຳມະບານລາວໄດ້ມີການພົວພັນປະສານງານກັບພາກສ່ວນທີ່ກ່ຽວຂ້ອງໂດຍລວມ, ໂດຍສະເພາະກໍຄືອົງການແຮງງານສາກົນ ເຂົ້າຮ່ວມຢູ່ໃນຄະນະກຳມະການແຮງງານຂັ້ນສູນກາງ ແລະ ຂັ້ນແຂວງ ເພື່ອເຄື່ອນໄຫວວຽກງານຕາມພາລະບົດບາດຂອງຕົນ. ພ້ອມນັ້ນກໍຊຸກຍູ້ເຮັດສັນຍາແຮງງານລວມໝູ່ ແລະ ສັນຍາແຮງງານບຸກຄົນ ແລະ ອີກວຽກໜຶ່ງທີ່ປາສະຈາກບໍ່ໄດ້ ການດູແລເບິ່ງແຍງສຸຂະພາບ ແລະ ຄວາມປອດໄພແຮງງານຂອງຜູ້ອອກແຮງງານ ດ້ວຍການສ້າງເງື່ອນໄຂການອອກແຮງງານທີ່ດີ, ເຮັດວຽກໃນສະພາບແວດລ້ອມທີ່ດີ, ສະໜອງອຸປະກອນເຄື່ອງມືປ້ອງກັນສ່ວນບຸກຄົນ, ເຂົ້າເປັນສະມາຊິກຂອງອົງການປະກັນສັງຄົມ, ໃຫ້ໄດ້ຮັບການດູແລເບິ່ງແຍງໃນເວລາເຈັບເປັນ. ສິ່ງສຳຄັນແມ່ນໃຫ້ໄດ້ຮັບເງິນຄ່າແຮງງານທີ່ຖືກຕ້ອງ. ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານແຮງງານ ແລະ ການປົກປ້ອງສັງຄົມ, ກະຊວງແຮງງານ ແລະ ສະຫວັດດີການສັງຄົມ ໃນຖານະທີ່ເປັນຕົວແທນໃຫ້ແກ່ລັດຖະບານ ໄດ້ເອົາໃຈໃສ່ໃນການລາຍງານຜົນການຈັດຕັ້ງປະຕິບັດ, ສະໜອງຂໍ້ມູນຕ່າງໆ ໃຫ້ຄະນະກຳມະການມາດຕະຖານແຮງງານສາກົນຂອງອົງການແຮງງານສາກົນຢ່າງເປັນປົກກະຕິ, ເຂົ້າຮ່ວມ ແລະ ປະກອບຄຳເຫັນໃນກອງປະຊຸມໃຫຍ່ຂອງອົງການແຮງງານສາກົນ ແລະ ກອງປະຊຸມຂອງຄະນະກຳມະການແຮງງານແຫ່ງຊາດສາມຝ່າຍລະດັບສູງຢ່າງຕໍ່ເນື່ອງ. ກົນໄກການຮ່ວມມືສາມຝ່າຍໄດ້ຮັບການຜັນຂະຫຍາຍ ນັບທັງສູນກາງລົງຮອດທ້ອງຖິ່ນ, ແຂວງ, ນະຄອນຫຼວງ. ສິ່ງເຫຼົ່ານີ້ແມ່ນໄດ້ສະແດງໃຫ້ເຫັນເຖິງຄວາມພະຍາຍາມຮ່ວມກັນຂອງສາມຝ່າຍ ໃນການຊຸກຍູ້ໃຫ້ເກີດມີຄວາມຍຸຕິທຳທາງສັງຄົມ ແລະ ເສີມຂະຫຍາຍລະບົບປົກປ້ອງສັງຄົມແຫ່ງຊາດຢ່າງແທ້ຈິງ. ໂດຍລວມແລ້ວ, ວຽກງານແຮງງານໄດ້ມີການປ່ຽນແປງທີ່ດີຂຶ້ນຫຼາຍດ້ານ. ການປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ອອກແຮງງານ ແລະ ຜູ້ໃຊ້ແຮງງານນັບມື້ນັບດີຂຶ້ນ. ວຽກງານແຮງງານເປັນໄປຕາມມາດຕະຖານສາກົນເທື່ອລະກ້າວ. ການພັດທະນາສີມືແຮງງານໃຫ້ແກ່ກຳລັງແຮງງານໄດ້ປະຕິບັດຢ່າງເປັນລະບົບ ແລະ ສາມາດດຸ່ນດ່ຽງກຳລັງແຮງງານເຂົ້າສູ່ຕະຫຼາດແຮງງານທັງພາຍໃນ ແລະ ຕ່າງປະເທດໄດ້ໂດຍພື້ນຖານ. ມີການພັດທະນາ ແລະ ສົ່ງເສີມການຈ້າງງານເປັນຮູບປະທຳຫຼາຍຂຶ້ນ, ເຮັດໃຫ້ກຸ່ມແຮງງານທີ່ມີຄວາມສ່ຽງ ຫຼື ກຸ່ມແຮງງານທີ່ຕ້ອງການໄດ້ຮັບການປົກປ້ອງ ເຊັ່ນ ແຮງງານເຄື່ອນຍ້າຍ, ແຮງງານໄວໜຸ່ມ ແລະ ແຮງງານເພດຍິງ ລ້ວນແຕ່ໄດ້ຮັບການປົກປ້ອງຕາມກົດໝາຍ ແລະ ລະບຽບການ. ສະພາການຄ້າອຸດສາຫະກຳແຫ່ງຊາດ ແມ່ນອົງການໜຶ່ງທີ່ເຕົ້າໂຮມເອົາບັນດາຜູ້ປະກອບການ ຫຼື ນັກທຸລະກິດຢູ່ໃນທຸກໆຂະແໜງການ ເຂົ້າຮ່ວມຂະບວນການໃນການສ້າງສາພັດທະນາເສດຖະກິດສັງຄົມຕ່າງໆ, ພ້ອມທັງປະຕິບັດພັນທະຕໍ່ພາກລັດຢ່າງຖືກຕ້ອງ, ຕໍ່ຊາວຜູ້ອອກແຮງງານຢ່າງຖືກຕ້ອງຕາມກົດໝາຍ. ສະນັ້ນແລ້ວ ຫຼັກໆ ການທີ່ເປັນຕົວແທນຂອງພາກທຸລະກິດນີ້ ພວກເຮົາແມ່ນຈັດສຳມະນາ, ການຝຶກອົບຮົມ ແລະ ການເຜີຍແຜ່ລະບຽບກົດໝາຍຕ່າງໆ ທີ່ທາງລັດໄດ້ອອກມາ ເພື່ອເຮັດຈັ່ງໃດໃຫ້ຜູ້ປະກອບການໄດ້ເຂົ້າໃຈ ແລະ ປະຕິບັດພັນທະດັ່ງກ່າວຫັ້ນໃຫ້ຖືກຕ້ອງຕາມລະບຽບກົດໝາຍທຸກໆປະການ. ກໍຂໍຂອບໃຈທາງອົງການແຮງງານສາກົນທີ່ໄດ້ໃຫ້ການສະໜັບສະໜູນໃນການຈັດຕັ້ງກິດຈະກຳຕ່າງໆ, ໂດຍສະເພາະກໍແມ່ນການເຮັດວຽກງານທີ່ເປັນທຳ. ເນື່ອງຈາກປະເທດເຮົາກຳລັງດຳເນີນການພັດທະນາໄປຢ່າງແຂງແຮງ, ຈຳເປັນຈະຕ້ອງມີແຮງງານເຂົ້າສູ່ຕະຫຼາດແຮງງານຢ່າງຫຼາຍ ແລະ ພ້ອມກັນນັ້ນກໍເປັນແຮງງານທີ່ຈະຕ້ອງມີສີມືແຮງງານ, ເຊິ່ງແຮງງານດັ່ງກ່າວສາມາດເຂົ້າມາເຮັດການຝຶກອົບຮົມຢູ່ໃນສະຖານທີ່ຝຶກອົບຮົມຕ່າງໆ, ເຊິ່ງຈະແມ່ນການຮ່ວມມືກັບສະພາການຄ້າອຸດສາຫະກຳແຫ່ງຊາດ ກໍຄືກັບບັນດາສະຖາບັນທີ່ສ້າງສີມືແຮງງານກໍໄດ້. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ສືບຕໍ່ນຳໃຊ້ທຸກທ່າແຮງ ແລະ ຄວາມພະຍາຍາມ ເພື່ອຊຸກຍູ້ ແລະ ສົ່ງເສີມຄວາມຍຸຕິທຳທາງສັງຄົມໃຫ້ກວ້າງຂວາງ, ເຂົ້າສູ່ລວງເລິກ, ເຂັ້ມແຂງຂຶ້ນກວ່າເກົ່າ, ສືບຕໍ່ປົກປ້ອງຄຸ້ມຄອງຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໃຫ້ຫັນເຂົ້າສູ່ການຄຸ້ມຄອງຕາມມາດຕະຖານ, ປັບປຸງມາດຕະຖານແຮງງານ, ພັດທະນາສີມືແຮງງານ, ການສ້າງວຽກເຮັດງານທຳທີ່ມີຄຸນຄ່າ ແລະ ເປັນທຳສຳລັບທຸກຄົນ, ເສີມຂະຫຍາຍການປົກປ້ອງທາງສັງຄົມ ແລະ ສືບຕໍ່ຮ່ວມມືກັບທຸກພາກສ່ວນ ທັງພາຍໃນປະເທດ, ພາກພື້ນ ແລະ ສາກົນ. ອົງການແຮງງານສາກົນ ແລະ ບັນດາເພື່ອນຮ່ວມງານ ເພື່ອສ້າງອະນາຄົດ, ສ້າງຄວາມຈະເລີນກ້າວໜ້າໃຫ້ແກ່ປະຊາຊົນລາວ. ເວົ້າລວມ, ເວົ້າສະເພາະໃຫ້ແກ່ຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໃຫ້ໄດ້ຮັບການປົກປ້ອງ, ຄຸ້ມຄອງຕາມກົດໝາຍ ແລະ ລະບຽບການ.